ສະບາຍດີເອັຟຊີທຸກໆທ່ານ, ມື້ນີ້ກະຊິໜຶ້ງເຂົ້າ ໜຶ້ງເຂົ້າແລ້ວກະຊິກິນກັບອ່ອມຜັກຂີ້ເຫຼັກ. ຜັກຂີ້ເຫຼັກກະອ່ອມແລ້ວເນາະ, ເບິ່ງ ຊິເປີດໃຫ້ເບິ່ງເດ້ ອ່ອມຜັກຂີ້ເຫຼັກໃສ່ຜັກຂາ ຫຼືວ່າປະເທດໄທເພິ່ນຊິເອີ້ນຜັກຊະອົມເນາະ, ປະເທດລາວເພິ່ນເອີ້ນຜັກຂາ ແລ້ວກະໃສ່ໄຂ່ມົດແດງນຳເດີ ຂາວໆນີ້. ມາເດີ ບາດນີ້ຕັ້ງໝໍ້ເດີ ບາດຕັ້ງໝໍ້ ເອົານ້ຳມັນໃສ່ກ່ອນ. ຈຽວໄຂ່ໃສ່ໄຂ່ມົດແດງເດີ ເບິ່ງ ເອົາໄຂ່ມົດແດງມາໃຫ້ເບິ່ງກ່ອນ. ໂອ້ ໄຟຄືຮ້ອນແຮງ ເຫັນບໍ່ ໄຂ່ມົດແດງ ໃສ່ໄຂ່ມົດແດງ ໃສ່ກະທຽມ ໄປຖ້າເບິ່ງຕອນມັນສຸກ. ໝໍ້ຮ້ອນແລ້ວ ວ້າ ເອື້ອ ມັນຄືແຕກວະ. ອ້າວ ໄຂ່ເປັນນ້ຳ ໄຂ່ເປັນນ້ຳແຂງ ຕ້ອງໃສ່ອັນ ຕູ້ເຢັນແຮງ. ໄຂ່ຈຽວ ໄຂ່ມົດແດງ ເອີ ແມ່ນຢູ່ດອກ. ແຕກໃສ່ຕາກໍໄດ້ເຮີ້ຍ. ໄຟແຮງຂະໜາດເລີຍ ໝູນອ້ອມໂລກ. ຂອບຄຸນທຸກທ່ານເດີທີ່ເຂົ້າມາຮັບຊົມ, ຝາກກົດໄລ້ໃຫ້ນຳແດ່ເດີ ເພື່ອເປັນກຳລັງໃຈໃຫ້. ຂອບໃຈຫຼາຍໆ ຂອບໃຈທຸກທ່ານທີ່ເຂົ້າມາຮັບຊົມ. ອ້າໂທ້ ໄຂ່ແຕກ. ນີ້ເນາະ ໄຂ່ມົດແດງກະຊິປະມານນີ້ ກຳລັງຟົດຈວດໆເລີຍ. ມາເດີ ມາເດີ ແລ້ວໆນີ້ ມາກິນນຳກັນບາດນີ້. ມີແຈ່ວໝາກເຜັດນຳ ແລ້ວກະມີເມັດສະຕໍ ເມັດສະຕໍແກະແລ້ວ ໃສ່ຕູ້ເຢັນໄວ້. ມາເດີ ກິນນຳຂ້ອຍເດີ. ໄຂ່ຈຽວໄຂ່ມົດແດງ ກິນເຂົ້າແລງພໍດີ. ບັນຍາກາດຢູ່ສວນຢາງ ເຂົ້າໜຽວ. ເມັດສະຕໍ ເມັດໃຫຍ່ຢູ່ເດີ ສະຕໍຝັ່ງລາວກໍໄດ້. ຈ້ຳແຈ່ວແລ້ວກະໄຂ່ຈຽວ ຄຳໃຫຍ່ໆ ຕໍ່. ແຊບຫຼາຍ. ມາເດີ ມາເດີ. ຂອບໃຈຫຼາຍໆເດີ ຂອບໃຈທຸກທ່ານທີ່ເຂົ້າມາຮັບຊົມ. ຢ່າລືມກົດໄລ້ກົດແຊໃຫ້ນຳແດ່ເດີ ຂອບໃຈຫຼາຍໆ ເພື່ອເປັນກຳລັງໃຈໃຫ້ເນາະ. ຂອບໃຈຫຼາຍໆ ຄລິບນີ້ກໍຝາກໄວ້ສ່ຳນີ້ເດີ.